ສະບາຍດີທຸກຄົນ ມື້ນີ້ກະມາຮອດເຮືອນຍ່າຂ້ອຍແລ້ວເດີ ກໍຄືຂ້ອຍກໍຈະບໍ່ໄດ້ຖ່າຍຄລິບອ້ອມໆ ຄືເອື້ອຍໜູນາ ຄືເອື້ອຍເຊີລີໃຫ້ເບິ່ງເດີ ເພາະວ່າບໍ່ມີ ບໍ່ໄດ້ລົງງານຊະ ບໍ່ມີໃຜຈັບກ້ອງໃຫ້ ງ່າຍໆຊະ ບໍ່ມີໃຜຈັບກ້ອງໃຫ້ ກໍເລີຍວ່າໄດ້ມານັ່ງຝອຍ ຫຼືວ່າໄດ້ມານັ່ງອັດຄລິບເນາະ ບໍ່ມີໃຜຈັບກ້ອງໃຫ້ເນາະ ຄືຢາກຖ່າຍຄລິບຄືເອື້ອຍເຊີລີບໍ່ ກະຢາກຖ່າຍຄລິບຄືເອື້ອຍເຊີລີຢູ່ໃດ໋ ແຕ່ວ່າ ຄືເອື້ອຍໜູຢູ່ ແຕ່ວ່າບໍ່ມີໃຜຈັບກ້ອງໃຫ້ຈ້າ ລ່າສຸດ ນີ້ ລ່າສຸດກໍໄດ້ມາອຸ້ມໃຈ ກໍໄດ້ມາມີຄວາມສຸກແລ້ວເນາະ ຄືໄດ້ມາເຮືອນຍ່າຂ້ອຍ ເຮືອນແມ່ຂອງພໍ່ ວ່າງ່າຍຊະໄປ ຖ້າບໍ່ເຂົ້າໃຈກໍວ່າງ່າຍຊະ ເຮືອນແມ່ຂອງພໍ່ ແລະ ໄປຫົດທາດພໍ່ຂອງພໍ່ແລ້ວ ແລ້ວກໍມື້ອື່ນກໍຊິກັບບ້ານ ຊິກັບເມືອບ້ານຂ້ອຍເນາະ ກໍຄື ຖາມວ່າບ້ານຂ້ອຍຢາກເຮັດບໍ່ ຢາກຫົດທາດແມ່ຂອງແມ່ບໍ່ ກໍຢາກໄປຢູ່ ແຕ່ວ່າບ້ານຂ້ອຍເຂົາບໍ່ເຄີຍຊີ້ນະ ເຂົາບໍ່ເຄີຍ ແຕ່ວ່າບ້ານຂອງແມ່ນີ້ເຂົາເຈົ້າເຄີຍຊີ້ນະ ເຂົາເຈົ້າເຄີຍແບບ ງ່າຍໆຊະ ເຂົາເຈົ້າເຄີຍເຮັດເນາະ ຂອງປະເພນີ ເຂົາເຈົ້າເຄີຍເດ້ເນາະ ເຄີຍເດ້ ແຕ່ວ່າບ້ານຂອງແມ່ນີ້ເຂົາເຈົ້າບໍ່ເຄີຍ ຮີດຄອງປະເພນີບໍ່ເຄີຍ ຄັນວ່າສົມມາ ເອົານ້ຳຫົດໃສ່ຫົວບໍ່ ລະເຄີຍ ບ້ານຂອງແມ່ຂ້ອຍ ແຕ່ວ່າເລື່ອງໄປຫົດທາດນີ້ເຂົາເຈົ້າບໍ່ເຄີຍ ແຕ່ວ່າບ້ານຂອງພໍ່ຂ້ອຍແຫຼະເຂົາເຈົ້າເຄີຍ ຈັ່ງຊີ້ນະເນາະ ກໍຄື ມື້ນີ້ກໍຄືແບບວ່າອຸ່ນໃຈ ອຸ່ນໃຈເນາະ ອຸ່ນໃຈແລ້ວກໍດີໃຈເນາະ ກໍຄືແບບ ເວົ້າງ່າຍໆຊະ ເຮົາໄດ້ມາເຫັນຫຼາຍຄອບຄົວເນາະ ເຮົາກໍຮູ້ສຶກວ່າອຸ່ນໃຈ ຮູ້ສຶກວ່າອຸ່ນໃຈດີໃຈເນາະ ເຮົາໄດ້ມາເຫັນແບບ ມື້ອື່ນກໍຊິໄດ້ເຫັນເຕັມທີມເລີຍເນາະ ມື້ອື່ນເນາະ ກໍຈະໄດ້ເຫັນຫຼາຍໆຄອບຄົວເລີຍເນາະ ຖ້າວ່າມີຄວາມສຸກບໍ່ ມີຄວາມສຸກ ແລ້ວກໍອຸ່ນໃຈເນາະ ອຸ່ນໃຈຫຼາຍໆເນາະ ອຸ່ນໃຈຫຼາຍໆ ແລ້ວກໍມີຄວາມສຸກເລີຍເນາະ ຖາມວ່າມີຄວາມສຸກເນາະ ແລ້ວກໍອຸ່ນໃຈເນາະ ເຈົ້າ ກະຄລິບນີ້ກະຂໍຝາກສ່ຳນີ້ເຈົ້າເດີ ໄປກ່ອນເດີ ບາຍບາຍ ດຽວມື້ອື່ນໄປຫົດທາດ ດຽວຈະຖ່າຍວິດີໂອໃຫ້ເບິ່ງອີກເດີ ເຈົ້າເດີ ໄປກ່ອນເດີ ມື້ນີ້ກະມາຮອດແລ້ວ ເຮືອນແມ່ຂອງພໍ່ຂ້ອຍເນາະ ມາຮອດຮຽບຮ້ອຍແລ້ວ ມາຮອດເປັນທີ່ຮຽບຮ້ອຍແລ້ວເນາະ ດຽວມື້ອື່ນໄປຫົດທາດພໍ່ຂອງພໍ່ ແລ້ວກະໄປຫົດທາດຂອງນ້ອງພໍ່ ອາດຈະຖ່າຍໃຫ້ເບິ່ງອີກຫັ້ນນະ ເພາະວ່າມື້ນີ້ເຮົາກໍໄດ້ມາຮອດເຮືອນແມ່ຂອງພໍ່.